ວ້າ ອັນນີ້ນະ ບ່ອງຫຼຸມອີກລະ ນີ້. ໂອ້ ພີ່ນ້ອງເອີຍ ຖືກແລ້ວກໍມາເອົາມາກິນອີກບໍ່ຂາດ ພີ່ນ້ອງເອີຍ. ໂອ້ຍ ບ່ອງຂາດ ນັ້ນ ອ້າຍ ຄິດວ່າກັບຫາຍ ເອົ້າ ເຫຍື່ອລະບໍ່ມີ ເອົ້າ ກັບລະບໍ່ແລ່ນ ພີ່ນ້ອງ ເຫຍື່ອຂີ້ໄຕ້ເອົາໄປກິນເສີຍ. ນີ້ ພໍດີມັນມາຫຼັງສຸດທ້າຍ ນີ້ໆໆ ຄິດວ່າມັນບໍ່ຕິງບໍ່ໜຶ່ງ ນີ້ ນີ້ ຫຼັງສຸດທ້າຍ ຫຼັງສຸດທ້າຍ ເອົາຢູ່ ເອົາຢູ່ ເຫັນບໍ່ ດຳໆ ນີ້ນະ ນີ້ ຫຼັງສຸດທ້າຍເຮົາ ໂອ້ຍ ຄິດວ່າຈະບໍ່ມີໂຕມີແຕ້ມໃຫ້ພີ່ນ້ອງໄດ້ເບິ່ງແລ້ວຊັ້ນລະ. ນີ້ເອົາກັບມາລົງອີກພີ່ນ້ອງ ນີ້ ກັບຫ້າຫຼັງ ເອົາກັບມາລົງອີກເດີ. ບ່ອງກະໃສ່ຢູ່ ແຕ່ວ່າກັບກໍມາລົງອີກ ລົງກັບກ່ອນພີ່ນ້ອງ. ໃສ່ຢູ່ ເຂົ້າໄປຢູ່ໃນນີ້ນະ ໃສ່ຢູ່ ໃສ່ຢູ່ຂີ້ໄຕ້ເອົາ. ເຫຍື່ອຂີ້ໄຕ້ ແຕ່ບໍ່ໄດ້ເອົາກັບໄຟມາລຸນໄປ ນີ້ ລືມກັບໄຟເນາະ ເຫຍື່ອຂີ້ໄຕ້ ນ້ຳຫອມ. ຫົວເຊື້ອດັກໜູ. ປຶດ ພໍ ປະມານນີ້ແຫຼະ ມັນຈະຂັບບຶບ ໄດ້. ຈະເອ ໄປ. ຍັງກັບຫຼັງໜຶ່ງ ກັບບ່ອງຫຼັງໜຶ່ງ ຈະມາໃສ່ຢູ່ແຖວນີ້ ມາຊອກເບິ່ງກ່ອນ ມີບ່ອນໃສ່ບໍ່? ວ້າຍ ເບິ່ງກັນເດີພີ່ນ້ອງ ໃສ່ຢູ່ໃສກໍບໍ່ຈັກເດີ ຂ້ອຍກໍບໍ່ຮູ້ວ່າຈະໃສ່ຢູ່ໃສພີ່ນ້ອງເອີຍ. ເບິ່ງຊ່ອງເສັ້ນທາງໜູ ມີບໍ່? ໃສ່ຢູ່ນີ້ອັນໜຶ່ງກ່ອນ ອັນນີ້ຈະໃສ່ກັບເດີບ່ອນນີ້ນະ ເຄໆ ອອກໜ້ອຍໜຶ່ງ ໃສ່ກັບກ່ອນ ຢູ່ເຈນີ້ ລຽບຮ້ອຍ ເຫຍື່ອຂີ້ໄຕ້ເຮົາລຽບຮ້ອຍ ນີ້ເນາະ ໃສ່ລຽບຮ້ອຍ ປະນີ້ແຫຼະ. ຢູ່ຈຸດນີ້ເນາະ ມີບ່ອງສອງຫຼັງ ກັບຫຼັງໜຶ່ງ ແລ້ວກໍກັບຢູ່ພຸ້ນພີ່ນ້ອງ ແຕ່ວ່າເຂົາເຈົ້າກໍໃສ່ພີ່ນ້ອງ ເຂົາກໍໃສ່ລະ ກັບນະ ມີຂອງໃຜຜູ້ ມີສອງສາມອັນເຫັນຢູ່ ເບິ່ງກັນມື້ອື່ນຕອນເຊົ້າ ຈຶ່ງມັນຈະມາຢາມໃຫ້ພີ່ນ້ອງເບິ່ງເດີ ໝານບໍ່ໝານກະ. ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງ ເຮົາຈັນຈະພາພີ່ພານ້ອງມາຢາມບ່ອງໜູເດີ ຢູ່ພຸ້ນແຫຼະພີ່ນ້ອງເອີຍ ນີ້ເນາະ ຕອນນີ້ກໍເວລາພໍດີ 5 ໂມງເປະເລີຍ 5 ໂມງ 5 ໂມງລະພີ່ນ້ອງ ຈະພາພີ່ນ້ອງໄປຢາມບ່ອງເນາະ ເພາະວ່າບ່າວຈັນຄາວຽກຈະອອກໄປງານຫັ້ນນະ ແລ້ວກໍເລີຍວ່າມື້ນີ້ນີ້ອອກມາແຕ່ເຊົ້າແດ່ໜ້ອຍໜຶ່ງ. ເອົາ ໄປລຸ້ນໄປຢາມນຳກັນພີ່ນ້ອງເອີຍ ມີທັງກັບແດ່ ມີທັງບ່ອງແດ່ລະ ກໍບໍ່ຮູ້ວ່າໝານຫຼືບໍ່ໝານກະ ຫຼືວ່າເຂົາມາການເມື່ອຄືນກໍບໍ່ຈັກ. ໜູບໍ່ອອກຫວາ ໜູບໍ່ລົງພີ່ນ້ອງ. ນີ້ ບ່ອງມັນຍັງບໍ່ອອກ ເຂົາເອົາລົດມາຕັດເຂົ້າ ແລ້ວກໍໜູຢາກຕື່ນນະ ຍັງບໍ່ເອົາເທື່ອ ປະນີ້ກ່ອນນີ້ນະ. ນີ້ເດ້ ນີ້ກໍມີຫຼັງໜຶ່ງຫັ້ນລະ ນີ້ກໍບໍ່ລົງ ຍັງຢູ່ຄືເກົ່າຢູ່. ອັນນີ້ນະ ໄມ້ຈອມພົນເດີ ອັນນີ້ນະ ໄມ້ຈອມພົນນະ ໃສ່ສີ່ຫຼັງ ຢູ່ນີ້ຫຼັງໜຶ່ງ. ໂອ້ຍ ຢູ່ນີ້ກໍບໍ່ມາເວີຍ ໜູບໍ່ລົງໃນເສັ້ນທາງລົງຫັ້ນພີ່ນ້ອງ ມັນລົງມາແຕ່ພີ້ ກ່ຽວມາຢູ່ນີ້ນະ ບໍ່ລົງ. ໄປ ຍັງຫຼັງສຸດທ້າຍຢູ່ນີ້ລະ ຈັກແມ່ນໝາມາຂວັດບໍ່ ຈັກແມ່ນເຂົາມາອູດກ່ອນບໍ່ ບໍ່ຈັກ. ຢູ່ນີ້ນີ້ ນີ້ກໍບໍ່ຖືກພີ່ນ້ອງ ຍັງຢູ່ຄືເກົ່າ. ປະຢູ່ນີ້ກ່ອນນີ້ນະ. ໄປ ບັດນີ້ບ່າວຈັນຈະພາພີ່ນ້ອງໄປຢາມຢູ່ພຸ້ນລະ ຍັງມີກັບຫ້າຫຼັງກັບບ່ອງອີກເດີ ຢູ່ຫັ້ນເດີ. ໄປເບິ່ງນຳກັນຢູ່ພຸ້ນອີກ. ໄປພີ່ນ້ອງ ໄປແຖວນີ້ອີກ. ຄັນຈະໄດ້ໜູກໍມີແຕ່ແຖວນີ້ແຫຼະພີ່ນ້ອງ ຄັນບໍ່ໄດ້ກໍບໍ່ມີບ່ອນໃດລະພີ່ນ້ອງເອີຍ. ບ່ອນນາ ມື້ວານເດ້ ມື້ວານອັນບ່ອນທີ່ວ່າເຮົາໄດ້ສອງໂຕນະພີ່ນ້ອງ. ມື້ວານໄດ້ສອງໂຕ ມື້ວານນີ້. ແຕ່ໂຕໜຶ່ງຫັ້ນໝາກິນລະ. ໂອ້ ໂຕໜຶ່ງຍັງຢູ່ນີ້ ບໍ່ຖືກໂຕນີ້ນະ. ເຫັນແລ້ວຫຼັງໜຶ່ງນະ ບໍ່ອອກ. ຫຼັງໜຶ່ງກໍຢູ່ນີ້. ໂອ້ ໜູບໍ່ອອກ ອັນນີ້ກໍຍັງຢູ່ໄວ້. ໂອ້ ອັນນີ້ນະ ບ່ອງລຸ່ມອີກລະ ນີ້. ໂອ້ ພີ່ນ້ອງເອີຍ ຖືກແລ້ວກໍໝາເອົາມາກິນອີກ. ໂອ້ ຂາດພີ່ນ້ອງເອີຍ. ໂອ້ຍ ບ່ອງຂາດ ນັ້ນ ອ້າຍ ຖືກບ່ອງຂາດພີ່ນ້ອງ ໄປແລ້ວ ນີ້. ເສຍດາຍເດ້ ເພາະວ່າຢາງນະບໍ່ໄດ້ຂາດ ຢາງກໍເກືອບຊິຂາດ ແຕ່ບ່ອງຂາດກ່ອນພີ່ນ້ອງເອີຍ. ໂອ້ ມື້ວານຫັ້ນນະ ເປັນ ໂອ້ຍ ເສຍດາຍ ເສຍດາຍ. ນີ້ຢູ່ນີ້ກັບກໍມີເດ້ ໂຕນີ້ບໍ່ລັນ ໂຕນີ້ນະນີ້. ໂອ້ ມາແລ້ວມື້ນີ້ນະ ບໍ່ເຫັນຖືກແລ້ວພີ່ນ້ອງມື້ນີ້ນະ. ແຕ່ເບິ່ງກັບກ່ອນ ໃສ່ກັບຢູ່ຂີ້ໄຕ້ເດ້. ຍັງຢູ່ໄວ້ພີ່ນ້ອງກັບນີ້. ເສຍດາຍວ່າ ກັບບໍ່ລັນຊ້ຳ ໃສ່ເຫຍື່ອ ເບິ່ງໄປກ່ອນ. ບ້າ ແລ້ວແລ້ວ ມັນນີ້ຖືກຂາດ ໂອ້ຍ. ກັບກໍບໍ່ລັນ ເກັບກ່ອນພີ່ນ້ອງ ເກັບກ່ອນ. ໄປຕໍ່ພີ່ນ້ອງ. ໂອ້ ຫຼັງນີ້ກໍບໍ່ຖືກ ຊິເກັບເລີຍກ່ອນພີ່ນ້ອງ ເກັບເລີຍ. ເອີຍ ເພາະວ່າເຂົາຈະມາເກັບເຂົ້າໄດ້ມື້ນີ້ນີ້ ມີເຂົ້າເຂົາເຈົ້ານະພີ່ນ້ອງ. ເກັບກ່ອນ ແມ່ນບ່ອງກ່ອນ. ບໍ່ໝານລະບໍ່ມື້ນີ້ນະ ຄືວ່າຈັ່ງໃດວະ? ເຫຍື່ອນີ້ກໍບໍ່ລັນຊ້ຳ ຢູ່ຂີ້ໄຕ້ກໍຢູ່ຄືເກົ່າ. ເກັບ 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 ໂອ້ຍ ບໍ່ໝານລະ ບໍ່ໝານລະມື້ນີ້ນະ. ແລ້ວແຫຼະມື້ນີ້ນະ. ເມື່ອວານໝານແລ້ວກໍມື້ນີ້ບໍ່ໝານເລີຍນະ. ມີຂີ້ໄຕ້ອັນເຫ່ຍອີກລະ ມັນໄປຕົກຢູ່ໃສວະ? ໄປ ມັນຈະກັບແລ້ວຢູ່ນີ້ນະ. ໄປໃສເນາະ? ກັບສາມຫຼັງ. ຫຼັງນີ້ກໍບໍ່ຖືກ. ໂອ້ ໜູບໍ່ອອກ. ເກັບ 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 ພີ່ນ້ອງເອີຍ. ໂອ້ ໝານແລ້ວມື້ນີ້ນະ. ເອົາຂີ້ໄຕ້ອອກກ່ອນພີ່ນ້ອງ. ບໍ່ໄດ້ຈູດກັບໄຟນະ ມັນບໍ່ຫອມປານໃດ. ໄປ ໄປນີ້ບັດນີ້ ລຽບກຳແພງເຂົາຍັງມີສອງສາມຫຼັງ ກັບແດ່ ບ້ອງແດ່ ແລ້ວກໍໄປຢູ່ຈຸດເທິງຫັ້ນສອງສາມຫຼັງພີ່ນ້ອງ. ເຂົາກ່ຽວເຂົ້າປະໄວ້ໝົດນີ້. ເຂົາຈະມາເກັບເຂົ້າ ແລ້ວຈະໄປເກັບເອົາເລີຍເດ້. ຕົວນີ້ກໍ ມັນໜ້າໃຫ້ເຂົາເອົາອັນນ່າ ເຂົ້າອອກກ່ອນ ເບິ່ງກັບກ່ອນ ຫຼັງແລກ ໝານໂດຍແມ່ຈັກໂຕນະ. ຢູ່ຂີ້ໄຕ້ກໍໄດ້. ອຸ້ຍ ຄິດວ່າກັບຫາຍ. ເອົ້າ ເຫຍື່ອລະບໍ່ມີ. ເອົ້າ ກັບລະບໍ່ແລ່ນ. ພີ່ນ້ອງ ເຫຍື່ອຂີ້ໄຕ້ເອົາໄປກິນເສີຍ. ເອີ ນີ້ ຢູ່ແຕ່ກັບ. ໂອ້ຍ ແບບນີ້ກໍມີຫວາ ຕາຍ. ໂອ້ ເສຍດາຍເນາະ. ໄປຕໍ່ພີ່ນ້ອງເອີຍ ບໍ່ໝານແລ້ວ. ຫ່ຽວ ຫ່ຽວ ມື້ນີ້ນະ. ໂອ້ຍ ຫຍ້າລຸ່ມມາ. ຫຼັງນີ້ກໍບໍ່ລັ່ນ ຢູ່ຊື່ໆ ຢູ່ຊື່ໆ ເພາະວ່າເຂົາມາກວນກ່ອນແລ້ວນະພີ່ນ້ອງນີ້ ແຖວນີ້ຫັ້ນນະ. ບາງເທື່ອຈະແມ່ນມີໜູຖືກຫ່ຽວ ເຂົາເກັບກ່ອນ ວັນໜ້າຈຶ່ງຄ່ອຍມາລົງອີກ. ໂອ້ຍ ນີ້ມີເສັ້ນທາງ ໜູຫັ້ນມັນສະຫຼາດ ເບິ່ງແມ່ພີ່ນ້ອງ ມັນອອກທາງນີ້ນີ້ ນີ້ ມັນມາຕາມປ່ານີ້. ເຂົາກໍໃສ່ກັບໄດ໋ພີ່ນ້ອງ ເຂົາໃສ່ກັບລຸ້ນແບບອັນເຢັບເອົາຫັ້ນນະ ເຂົາໃສ່ກັບຫັ້ນນະ. ເບິ່ງບ່າວຈັນກໍໃສ່ຢູ່ໃສເນາະ. ມີອັນໜຶ່ງນະ ອາຈານໃສ່ຢູ່ອັນໃດວະ ບໍ່ໄດ້ໝາຍພີ່ນ້ອງເອີຍ. ຢູ່ໃສວະ? ຢູ່ນີ້ ຢູ່ນີ້ ເຮົານີ້ໃສ່ກັບລຸ້ນຢຽບນີ້ ເຮົານີ້ໃສ່ບ້ອງເດ້ ກັບເຂົາ. ນີ້ບ້ອງເຮົາ ນີ້ໆ ເຫັນບໍ່ກັບນະ ນີ້ໆ ກັບເຫຼັກນະ ນີ້ບ້ອງເຮົານະ ຢູ່ນີ້ນະ ມັນບໍ່ມານະ ພີ່ນ້ອງ. ໄປ ບຸກອອກຈາກປ່ານີ້ກ່ອນ. ທາງພຸ້ນກ່ອນ ມີແຕ່ປ່າເດ້. ໂອ້ ມື້ນີ້ນີ້ພີ່ນ້ອງ ຊິບໍ່ມີໂຕໃຫ້ພີ່ນ້ອງໄດ້ເບິ່ງຮັບຊົມແລ້ວພີ່ນ້ອງເອີຍ. ບໍ່ໝານແລ້ວ ຍັງມີແຕ່ບ່ວງສາມຫຼັງລະ ຊິໝົດລະ. ໂອ້ ປ່າບັກຮົກໆ ຢູ່ນີ້ນີ້ ເປັນແຕ່ຫຍ້າໝົດ. ມີຢູ່ນີ້ສອງຫຼັງບໍພີ່ນ້ອງເອີຍ. ຫຼັງສຸດທ້າຍລະ ຊິເກັບເອົາເລີຍລະ ຢູ່ນີ້ກໍໄດ້ ເກັບແລ້ວຈຶ່ງຄ່ອຍມາລົງໃໝ່ ໂດນມາຈຶ່ງມາລົງອີກ. ໃສ່ວະ ບໍ່ຖືກຊ້ຳ ໜູບໍ່ມາ. ເກັບ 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 ບໍ່ໝານແລ້ວ ຍັງມີຫຼັງໜຶ່ງບໍ ຢູ່ໃສພຸ້ນລະ. ຫຼັງນີ້ກໍບໍ່ຫຼັນນີ້ ຫຼັງນີ້ນີ້ ນີ້ກໍບໍ່ຫຼັນ ໜູບໍ່ທ່ຽວພີ່ນ້ອງ ເກັບເລີຍ. ໂອ້ຍ ໝົດແລ້ວ. ພໍດີມັນມາຫຼັງສຸດທ້າຍ ນີ້ໆ ຄິດວ່າມັນບໍ່ຕິງບໍ່ໜຶ່ງ ນີ້ ນີ້ ຫຼັງສຸດທ້າຍ ຫຼັງສຸດທ້າຍ ເອົາຢູ່ ເອົາຢູ່ ເຫັນບໍ່ ດຳໆ ນີ້ນະ ນີ້ ຫຼັງສຸດທ້າຍເຮົາ ໂອ້ຍ ຄິດວ່າຈະມີ ບໍ່ມີໂຕມີແຕ້ມໃຫ້ພີ່ນ້ອງໄດ້ເບິ່ງແລ້ວຊັ້ນລະ ຂໍອະນຸຍາດເກັບກ່ອນ. ທັງຮາກເລີຍ ອອກບໍ່ໄດ້ລະ. ທັງຫຍ້າໝົດ ພໍດີຫຼັງສຸດທ້າຍເລີຍພີ່ນ້ອງເອີຍ. ບໍ່ແມ່ນກໍບໍ່ໄດ້ຈັກໂຕລະ ມື້ນີ້ບໍ່ມີຄວາມໝາຍລະ. ເນາະພີ່ນ້ອງ ສະຫຼຸບຜົນງານເລີຍພີ່ນ້ອງເອີຍເນາະ ປະມານແຕ່ແຕ້ມດຽວພີ່ນ້ອງ ປະມານແຕ່ແຕ້ມດຽວ ພໍດີຫຼັງສຸດທ້າຍເລີຍນີ້ ປະມານນີ້ແຫຼະພີ່ນ້ອງເນາະ ກໍພໍໄດ້ປີ້ງຢູ່. ເອົາ ສຳລັບຄລິບນີ້ກໍບ່າວຈັນກໍອຳລາພາຈາກ ກໍພໍດີຍາມກັບດັກໜູແລ້ວ ກໍຍັງຟ້າບໍ່ທັນແຈ້ງເທື່ອ ຍັງມືດຢູ່ຄືເກົ່າ ເພາະມື້ນີ້ອອກເດິກພີ່ນ້ອງເອີຍ ອອກມາແຕ່ 5 ໂມງຍ່າງເດ້ ດຽວນີ້ກໍ 5 ໂມງປາຍນີ້ແຫຼະ 5 ໂມງຍ່າງ 5 ໂມງປາຍນີ້ແຫຼະ ປະມານນີ້ແຫຼະ. ເອົາ ຂໍຂອບໃຈ ກໍມີໜຶ່ງໂຕໜຶ່ງແຕ້ມມາຝາກມາຕ້ອນນຳພີ່ນຳນ້ອງ ນຳອາວນຳອາ ໝົດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ ໝານແຕ່ແຕ້ມໜຶ່ງກໍຖືວ່າ ຂໍຂອບອົກຂອບໃຈເນາະ ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງ. ພໍ້ກັນໃນຄລິບຕໍ່ໄປ ສຳລັບຄລິບນີ້ ບາຍບາຍພີ່ນ້ອງ. ຟ້າກໍຍັງບໍ່ທັນແຈ້ງພີ່ນ້ອງເອີຍ ນີ້ມືດອຶບຕຶບຢູ່. ໄປກັບຄືນບາດນີ້ນະ ໝົດລະ ແລ້ວຈັ່ງຄ່ອຍມາລົງໃໝ່ພີ່ນ້ອງເອີຍ. ເກັບໝົດລະ ບ່ອງກໍເກັບໝົດ ຫຍັງກໍເກັບໝົດ.